ມາພົບທີມງານເພິ່ນພີ່ນ້ອງ ເພາະວ່າທ່າຫີນຄັນພີ່ນ້ອງເນາະ ເພິ່ນມາກິນເຂົ້າປ່າ ມາກັບຄອບຄົວ ເນາະ ມາຫຼິ້ນ ແມ່ນ ທ້າຍສຸດແລ້ວບໍ່? ສຸດແລ້ວ ບໍ່ສຸດ ຄລິບໃໝ່ບໍ່? ໄປຕໍ່ເນາະ ບາດນີ້ຄລິບທີສອງ ທ່ານຜູ້ຊົມເນາະ ເພິ່ນຊິພາບ່າວສອນເນາະ ຫຼືວ່າຈານສອນ ເພິ່ນຊິພາເດີນທາງຕໍ່ ເພາະວ່າໄປຕໍ່ EP 2 ເນາະ ທ່ານຜູ້ຊົມ ເພາະວ່າຄລິບນີ້ມັນຍາວໂພດ. ຕັດພາບມາຮອດພີ້ແລ້ວພີ່ນ້ອງ ໂອ້ຍ ຫຼົງທາງ ມືດຝົນກໍມາແລ້ວ ບາດນີ້ມືດຝົນກໍມາແລ້ວ. ນີ້ງົວອອກຈາກກວນນີ້ ໂອ້ຍ ໄປບືນນ້ຳມັນເສຍແລ້ວລະ. ໜອງນີ້ລະ ຍາມນັ້ນລະມາລະແມ່ນໄດ້ຂີ່ເຮືອແລ້ວນີ້ ນ້ຳຖ້ວມໝົດ. ຂ້າມອີກສອງສາມຫ້ວຍຈຶ່ງຮອດ ເພິ່ນວ່າ. ພຸ້ນໂດນໄກເນາະ ສະເພາະນັກທ່ອງທ່ຽວເຂົ້າມາບໍ່ເຖິງ. ຕິດຕາມຊົມຄລິບເອົາທ່ານຜູ້ຊົມເນາະ ນຳຕາມຄລິບ. ໂອ້ ໂສ້ລົດກໍຍານລະ ລະອຽດລະອຽວເນາະ ຫົນທາງນັ້ນກໍໄດ້. ໄປວັງຢານີ້ບໍ່ຫຼົງຫົນທາງ. ໂອ້ ມີແຕ່ສວນມັນເນາະ ສວນມັນຫຼາຍກວ່າ. ເພິ່ນເວົ້າວ່າມາຮອດນີ້ແລ້ວຂ້າມອີກ ນ້ຳໂດນໄປອີກແລ້ວແມ່ນຂ້າມໄປພຸ້ນແລ້ວ ນຳໄປເລື້ອຍໆ ວ່າ ບໍ່ໃຫ້ອອກຈາກຫົນທາງນີ້ວ່າ. ແຕ່ວ່າຮອຍລົດກໍຫຼາຍຢູ່ ຮອຍລົດໄປ. ພໍ່ບ້ານພາເລາະນຳໜ້າພາທາງມານີ້ ເພິ່ນນີ້ແຫຼະພາຫຼົງທາງທີ່ນີ້. ຄລິບນີ້ຖ້າວ່າຍາວຫຼາຍກໍໄດ້ຕັດອອກເນາະ ທ່ານຜູ້ຊົມ ໄປຕໍ່ EP 2 ເນາະ EP 2 ຖ້າວ່າຍາວເກີນໄປເນາະ ເພາະວ່າມັນໄກ ໄປຂຸນນ້ຳໂດນເນາະ ຂຸນສຸດຍອດຂອງຂຸນໂດນຂອງເມືອງລັບແລ. ຖ້າວ່າມັນຍາວເກີນໄປແລ້ວໃຫ້ໄປເບິ່ງຢູ່ຄລິບ 2 ເນາະ ເພາະວ່າລົງຕໍ່ເນື່ອງກັນ. ເອີ ຮອດນ້ຳໂດນແລ້ວ ລົງນີ້ບໍ່ແນວໃດບາດນີ້ ເອົາ ໄປຊົມນີ້ກ່ອນບໍ່? ໄປຊື້ບໍ່? ລົງໄປນ້ຳໂດນນີ້ກ່ອນ ລົງໄປກິນອາຫານ ກິນສົ້ມກ່ອນ. ໂຕນີ້ລະບ່ອນເພິ່ນມາຫຼິ້ນມາທ່ຽວ ຊົມວິວທຳມະຊາດ. ໂອ້ ຄວາຍດອນ. ມື້ນີ້ມີແຂກບໍ່ມາວັນທິດ ຫາປູຫາປາ ຢ້ານມີຢູ່. ໂອ້ ຄວາຍດອນລົງໄປລະມີຢູ່ເດ້. ຊົມວິວທຳມະຊາດກ່ອນບໍ່? ບໍ່ເຄີຍມາບໍ່? ເພິ່ນຍັງບໍ່ມາ ມີແຕ່ໄປກາຍມາກາຍວ່າຊັ້ນ. ບໍ່ເຄີຍແວ່ບໍ່? ແວ່ຫຼິ້ນກ່ອນ. ເຂົ້າໃຈ ມາແວ່. ງົວຫຼາຍເນາະ. ເອົາເມື່ອຍກ່ອນນີ້. ຄວາຍດອນກໍຫຼາຍ. ເອົາໄປແລ້ວມັນມີອີກທົ່ງນາເຮືອບັກກວ້າງວິດຫັ້ນແຫຼະ. ໂອ້ໂຕ ມີແຕ່ຄວາຍດອນທັງໝົດ. ເພິ່ນມາກິນເຂົ້າປ່າເນາະ ຊົມວິວທຳມະຊາດ ສາຍແຫ້ງນ້ຳໂດນ. ໂຕນີ້ຈະແມ່ນທ່າບ້ານເພິ່ນເນາະ ລົງມານີ້ເສັ້ນນີ້. ສ່ວນຫຼາຍງົວຄວາຍລົງຈາກກວນກໍມາກິນນ້ຳໂດນນີ້ແຫຼະ ເພາະວ່າມັນຮ້ອນ ມັນກໍລົງມາກິນນ້ຳ. ທ່ານ້ຳໂດນ ທ່າບ້ານເພິ່ນເນາະ ເພິ່ນກະລົງມາຫຼິ້ນມາທ່ຽວມາຊົມມາກິນເຂົ້າປ່າ. ໂອ້ ຂີ້ຝຸ່ນຫຼາຍ. ໂອ້ຍ ລົງເລີຍ. ນີ້ເປັນອະລັງການພີ່ນ້ອງເນາະ. ໂອ້ ສະບາຍດີ. ສະບາຍດີ ສະບາຍດີ. ໂອ້ ມາຫຼາຍຄົນເນາະ. ໂອ້ ມາເປັນທີມງານຫາປາເລີຍບັດນີ້. ໂອ້ ເພິ່ນມາກິນເຂົ້າປ່າພີ່ນ້ອງ ມາໝົດຄອບຄົວເລີຍເນາະ. ພໍດີມາບໍ່ທັນພາເຂົ້າເພິ່ນເນາະ. ມາບໍ່ທັນພາເຂົ້າ ມາເພິ່ນເລີກເຂົ້າລະຖອຍ. ອັນນີ້ທ່າບ້ານຫຍັງເຂົາເຈົ້າເອີ້ນນີ້? ແກ້ງຄັນ. ແກ້ງຄັນ. ໂດຍ ແຕ່ວ່າຈຸດປະສົງຊິໄປຂຸນນ້ຳໂດນມື້ນີ້ຫາກ ແຕ່ວ່າແວ່ເບິ່ງນີ້ກ່ອນ. ຕອນໜ້າຂຸນໂດນໄປອີກ. ໂດຍ ອັນ ແຕ່ເຈົ້າມາແຕ່ເມືອງພຸ້ນບໍ່ ຫຼືວ່າມາແຕ່ໄທບ້ານ? ບ້ານນານີ້ ບ້ານເຂົາຊຽວແອນີ້ບໍ່? ບ້ານຂັນຕີນີ້ບໍ່? ແມ່ນ ບໍ່ ແມ່ນ ແມ່ນ. ຄົນດູຫຼາຍຄົນເນາະ ບໍ່ມີຜູ້ເອົາລັກຊູ້ລັກແຟນມາຕິ ຫຼີກກ້ອງເນາະ. ເພິ່ນມາກິນເຂົ້າປ່າພີ່ນ້ອງເນາະ. ເພິ່ນວ່າ ອັນນີ້ເພິ່ນເອີ້ນວ່າທ່າແກ້ງຄັນ ທ່ານຜູ້ຊົມ ທ່າແກ້ງຄັນ. ຖ້າວ່າຢາກມາຫຼິ້ນມາທ່ຽວມາຊົມກໍມາກໍໄດ້ ເອົາເຮືອນີ້ຂຶ້ນໄປຊົມວິວທຳມະຊາດ ຂຶ້ນໄປເລື້ອຍໆ ໄປເລື້ອຍໆເນາະ. ພຸ້ນລະວິວງາມອະລັງການພີ່ນ້ອງເນາະ. ອັນນີ້ຈະເປັນໝູ່ບ້ານເພິ່ນອອກມາພັກຜ່ອນຢ່ອນອາລົມເນາະ. ນ້ອງໆເພິ່ນກໍຫຼິ້ນນ້ຳຫຼິ້ນນີ້. ກິນເຂົ້າປ່າບໍ່? ແມ່ນ. ຂະໜາດເນາະ. ໂອ້ ມາບໍ່ທັນເນາະ. ໄອ້ບ້ານເຮົານີ້ຕິ ບ້ານນານີ້ບໍ່? ເຈົ້າໄດ້ຢູ່ບ້ານໃດເຈົ້າ? ເອົາເຈົ້າ ໂອ້ ທີມງານເພິ່ນພີ່ນ້ອງ ເພາະວ່າທ່າຫີນຄັນພີ່ນ້ອງເນາະ ເພິ່ນມາກິນເຂົ້າປ່າ ມາກັບຄອບຄົວ ເນາະ. ມາຫຼິ້ນ ແມ່ນ. ທ່ານຜູ້ຊົມເຫັນກໍຊິຈຳໄດ້ເນາະ ຊ່ອງຈັ່ງໃດຊ່ອງອ້າຍ? ໂອ້ ເຮົາ ເຮັດເຟສບຸກກໍໄດ້ ຈັກ ບໍ່ໄດ້ຫຼິ້ນບໍ່? ບໍ່. ທ່ານຜູ້ຊົມເນາະ ມີຫຍັງກໍຂໍມອບຂອບໃຈເນາະ. ພົບກັນໃນຄລິບໜ້າເນາະ ໄປພຸ້ນ ເພິ່ນມາກິນປາ. ໂຕນີ້ຈະໄດ້ຕັດເອົາ ເພາະວ່າມັນຜິດລິຂະສິດເຂົາ ເອົາກວດເບຍ. ເອົາເຄີຍມາຖ່າຍປີກາຍ ຄວາຍນີ້ກໍມີຄວາຍດອນກັບຄວາຍດຳເນາະທ່ານຜູ້ຊົມ ເພາະວ່າຫາຊົມໄດ້ຍາກເດ້ທ່ານຜູ້ຊົມ. ຊຸມື້ນີ້ສ່ວນມາກຈະເຫັນແຕ່ຄວາຍເຫຼັກເນາະ ກໍເຫັນຄວາຍທຳມະດາ ຄວາຍດອນນີ້. ແມ່ນຫຍັງ ຊິຂີ່ເຮືອບໍ່ນະ? ບ່າວສອນຊິຂີ່ເຮືອບໍ່? ໂອ້ ບ່າວສອນກະໜ້າແດງໜ້ອຍໜຶ່ງເນາະພີ່ນ້ອງ ໜ້າແດງໆໜ້ອຍໜຶ່ງ. ໄປທ່ານຜູ້ຊົມ ພົບກັນຕໍ່ພຸ້ນລະ. ຂອບອົກຂອບໃຈເດີ ໝົດສູ່ຄູ່ສູ່ຄົນເນາະ. ຝາກເຂົ້າໄປເປັນກຳລັງໃຈທັງຊ່ອງພິມພາສາໄທ ຢູທູບ ເຟສບຸກ ແລ້ວກະຕິກຕັອກກໍໄດ້. ໄປກ່ອນ ມື້ໜ້າລຸງຊື້ຂະໜົມມາຝາກເນາະ ອ້າຍເນາະ. ຄວາຍສາມສີ່ໂຕທ່ານຜູ້ຊົມ. ເດີນທາງຕໍ່ ຍັງບໍ່ຮອດຈຸດໝາຍປາຍທາງເທື່ອ. ມາແວ່ພີ່ນ້ອງເຮົາ ມາເຂົ້າປ່າ ມາພັກຜ່ອນ. ຂົາ ນີ້ເຫຼື ຂຶ້ນເທິງພຸ້ນເຫຼື ນີ້ນະ ເອີ ຂຶ້ນເທິງພຸ້ນ ມັນຈັ່ງ ຂຶ້ນເທິງພຸ້ນ ມັນຈັ່ງຄັກ. ຄລິບນີ້ກະຖືວ່າມາສາມຄົນ ສາມທີມງານເນາະ ກະມັນຍາວໂພດເນາະ ໄປຕໍ່ໃສ່ຄລິບທີສອງເນາະ ອີພີ 2 ເນາະ ທ່ານຜູ້ຊົມເນາະ ເພາະວ່າມາຮອດຂຸນວັງຫີນຄັນ ບ່າວແປງຊິຖ່າຍຕໍ່ຄລິບທີສອງ ເພາະວ່າຢ້ານມັນຍາວໂພດເນາະ ເພາະວ່າມາຕາມຫົນທາງ ແລ້ວມາພົບທີມງານໄທບ້ານເພິ່ນຫາຢູ່ຫາກິນເນາະ. ແຕ່ວ່າຂຸນນ້ຳໂດນລະແມ່ນໄປຕໍ່ໂຕນັ້ນເນາະ ຫາຫຍັງພໍ່ບ້ານ ກະແຈລົດ. ໃນນັ້ນລະ ຝາກຕິດຕາມເປັນກຳລັງໃຈເນາະທ່ານຜູ້ຊົມ ໝົດສູ່ຄູ່ສູ່ຄົນ ທັງໃນ ແລະ ທັງນອກ ແລະ ພີ່ນ້ອງຊາວໄທເຮົາ ຫຼືວ່າຊາວລາວເຮົາຢູ່ຕ່າງປະເທດເນາະ. ວິດີໂອນີ້ກະຢຸດໄວ້ສາກ່ອນພຽງສ່ຳນີ້ເນາະພີ່ນ້ອງ ໄປກ່ອນພີ່ນ້ອງ. ບໍ່ເຫັນ ຖ່າຍສຸດແລ້ວບໍ່? ສຸດແລ້ວຂ້ອຍ ບໍ່ສຸດ ຄລິບໃໝ່ບໍ່? ໄປຕໍ່ເນາະ ບາດນີ້ຄລິບທີສອງ ທ່ານຜູ້ຊົມເນາະ ເພິ່ນຊິພາບ່າວສອນເນາະ ຫຼືວ່າຈານສອນ ເພິ່ນຊິພາເດີນທາງຕໍ່ ເພາະວ່າໄປຕໍ່ອີພີ 2 ເນາະທ່ານຜູ້ຊົມ ເພາະວ່າຄລິບນີ້ມັນຍາວໂພດ. ຂຸນນ້ຳໂດນ ຂຸນນ້ຳໂດນໄປຕໍ່ ວ່າມັນຍັງສິ່ງດີໆ ທີ່ວ່າບໍ່ທັນເຄີຍເຫັນຈັກເທື່ອເນາະ. ໄປກ່ອນທ່ານຜູ້ຊົມ ຄລິບນີ້ກໍໄດ້.